ນີ້ ຕົວໃຫຍ່ເລີຍເດ້ພີ່ນ້ອງເອີຍ. ເຮົາດັງໄຟລຽບຮ້ອຍ ມີແຕ່ເຮົາຈະເລີ່ມຕັດ ນີ້. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບວັນນີ້ ບ່າວຍູບກະໄດ້ອອກໄປຊິດເບັດເນາະ ເພາະວ່າຢູ່ບ້ານກະບໍ່ມີວຽກເຮັດ ຊ່ວງໜ້າແລ້ງແນວນີ້ນີ້ບໍ່ຄ່ອຍມີວຽກ ຖ້າວ່າຮອດເດືອນ 3 ເດືອນ 4 ນີ້ກະມີວຽກແລ້ວ. ຢູ່ນີ້ນີ້ໄຮ່ເຂົາກະຍັງບໍ່ທັນໄດ້ຈູດ ເພາະວ່າເດືອນ 5 ນີ້ເຂົາສັກໄຮ່ ເດືອນ 4 ນີ້ເຂົາຈູດແລ້ວ. ໂອເຄ ມີແຕ່ທຸກຄົນສາມາດຕິດຕາມການຊິດເບັດຂອງເຮົາໃນວັນນີ້. ເຮົາອອກແຕ່ບ້ານກະຄ່ອນຂ້າງຊ້າ ຕອນນີ້ກະເວລາ 8 ໂມງຫຍັງແລ້ວ. ເຮົາອອກເຊົ້າໂພດກະອາກາດມັນເຢັນ ແຖວນັ້ນຍັງມີໝອກຢູ່. ຕາມຫ້ວຍຕົວນັ້ນແຫຼະ ເຮົາໃສ່ ເຮົາລົງແຕ່ນີ້ນີ້ ເຮົາຍ່າງໄປຕາມຫ້ວຍເລີຍ ແລ້ວກະເຮົາໃສ່ເລີຍ ເຮົາຊິດເບັດຕາມຫ້ວຍ ແລ້ວກະຮອດ ມີເສັ້ນທາງຢູ່ລຸ່ມຫັ້ນ ກະເຮົາຂຶ້ນມາອີກ ຂຶ້ນເທິງເລີຍອີກ. ນີ້ ເຮົາຕັດເອົາກ້ານໃບຕາວນີ້ແຫຼະ ມາເຮັດຄັນເບັດ ເພາະວ່າຕອນນີ້ກະຮອດຫ້ວຍແລ້ວ. ຢູ່ນີ້ນີ້ມີກົກຕາວ ເຮົາມາຊິດເບັດນີ້ກະຫ້ວຍໂຕເຮົາເຄີຍໄປແລ້ວເນາະ. ເຮົາຈະລົງຕໍ່ອີກ ເພາະວ່າດົນແລ້ວບໍ່ໄດ້ລົງຊິດເບັດ. ດຽວນີ້ນີ້ນ້ຳໃສ ນີ້ ຄັນເບັດນີ້ເຮົາຕັດລຽບຮ້ອຍ ແລ້ວກະເອົາເບັດມາມັດພ້ອມກັບເຫຍື່ອເລີຍ. ນີ້ ເຫຍື່ອນີ້ເຮົາເອົາຕັກກະແຕນມາໃສ່ ເພາະວ່າຂີ້ກະເດືອນນີ້ເຮົາຫາບໍ່ທັນ ແມ່ນແຕ່ເຮົາຊິເລີ່ມໃສ່ເລີຍ. ນ້ຳນີ້ ດຽວນີ້ນີ້ນ້ຳໃສແລ້ວ. ຫຼືວ່າບໍ່ມີປາບໍ່? ກະປູ. ໂອ້ ນີ້ກ່ອນ. ບໍ່ເຫັນມັນສວບກິນເລີຍ. ໂອ້ຍ ນ້ຳໃສນີ້ມັນກະບໍ່ກິນ. ດຽວຊິລົງລຸ່ມເລີຍ. ໄດ້ແລ້ວ ອັນນີ້ໂຕທຳອິດເລີຍພີ່ນ້ອງເອີຍ. ເອົ້າ ມັນຫຼຸດເສີຍ. ນີ້ ມັນຫຼຸດຈາກເບັດເລີຍພີ່ນ້ອງເອີຍ. ນີ້ ໂຕໃຫຍ່ເລີຍເດ້ພີ່ນ້ອງເອີຍ. ນີ້ ໄດ້ໂຕໜຶ່ງແລ້ວ ໂຕແລກແຫກໝານ. ມີແຕ່ເຮົາຊິລົງຕໍ່ເລີຍ. ເຫຍື່ອນີ້ມັນຍັງບໍ່ທັນໄດ້ກິນ. ຢູ່ລຸ່ມຫັ້ນມັນກະເຄີຍຫຼຸດແລ້ວເທື່ອໜຶ່ງ. ເຮົາຊິລອງໃສ່ຕໍ່ອີກ. ບ່ອນນີ້ນີ້ ເບັດນີ້ມັນໄດ້ເສຍໜຶ່ງລັງແລ້ວ. ດຽວນີ້ນີ້ມັນບໍ່ສວບກິນ ຫຼືວ່າມັນບໍ່ຢູ່. ເຮົາລອງໃສ່ຢູ່ລຸ່ມອີກ. ໂອ້ ຢູ່ຫັ້ນມີຢູ່ ແຕ່ວ່າມັນບໍ່ສວບຫັ້ນ ມັນຫຼຸດ. ໂອ້ ໄດ້ແລ້ວ ນີ້ ອັນນີ້ກໍໃຫຍ່ຄືກັນພີ່ນ້ອງເອີຍ. ສອງໂຕແລ້ວພີ່ນ້ອງເອີຍ. ມີແຕ່ເຮົາຊິແກະແລ້ວກໍໄປຕໍ່ອີກ. ໄດ້ສອງໂຕແລ້ວ ເຮົາຍັດໃສ່ລຽບຮ້ອຍ ຫຼືວ່າຢູ່ນີ້ບໍ່ ໂຕມັນຫຼຸດມື້ນັ້ນ ຢູ່ນີ້ກໍ ເທື່ອນີ້ກໍເກືອບຫຼຸດ ແຖມເບັດເສຍເລີຍຢູ່ນີ້ ເພາະວ່າເຮົາໃສ່ມື້ນັ້ນ. ເທື່ອນີ້ແຫຼະເຮົາໄດ້. ບ່ອນແນວນີ້ໜ້າຈະບໍ່ມີ. ເຮົາລົງນີ້ຈົນກວ່າຊິຮອດບ່ອນມີຫ້ວຍມັນໂຮມກັນ ບ່ອນນັ້ນແຫຼະເຮົາຊິປະເຄື່ອງ ແລ້ວກະລົງລຸ່ມອີກ ມາແຕ່ຫັ້ນແລ້ວມາເຮັດກິນເລີຍ. ບ່ອນນັ້ນນີ້ມີຢູ່ປາກັງ ແຕ່ວ່າມັນເຫັນກ່ອນ ມັນເຂົ້າໃນຮູແລ້ວ ຫຼືວ່າເຮົາຊິນັ່ງຖ້າຢູ່ນີ້ບໍ່ຈັກໜ້ອຍ. ເຮົານັ່ງຖ້າດົນນີ້ຈັກໜ້ອຍມັນກະອອກມາ ເວລາເຮົາຊິດເບັດລົງໄປນີ້ ມັນຈະສວບກິນຄືເກົ່າ. ນີ້ ໃນທີ່ສຸດມັນກະສວບແລ້ວພີ່ນ້ອງເອີຍ. ໂຕນີ້ນີ້ບໍ່ໃຫຍ່ປານໃດ ເຮົາຖ້າກະບໍ່ໄດ້ດົນ ເພາະວ່າມັນບໍ່ເຫັນເຮົາແລ້ວ ມັນກະສວບ. ໄດ້ສາມໂຕແລ້ວພີ່ນ້ອງເອີຍ. ມີແຕ່ເຮົາຊິລົງຕໍ່ເລີຍ. ຕອນນີ້ເຮົາກໍໄດ້ສາມໂຕແລ້ວ. ສະໄໝນີ້ນີ້ ຖ້າວ່າມັນເຫັນເຮົານີ້ ມັນບໍ່ສວບ ບໍ່ຄືສະໄໝກ່ອນເດ້. ສະໄໝກ່ອນນີ້ ປາແຖວນີ້ນີ້ແຮງສະບາຍ ຖ້າວ່າເຮົາໄປໃສ່ເບັດແນວນີ້ນີ້ ແຮງຄັກ. ເຖິງວ່າມັນເຫັນເຮົານີ້ ຄັນເຮົາໃສ່ເບັດນີ້ ມັນກະສວບກິນ. ບໍ່ຄືສະໄໝນີ້ນີ້ ຍາກແຫຼະ ຄັນມັນເຫັນມັນໜີເຂົ້າຮູເລີຍ. ຢູ່ລຸ່ມຫັ້ນກໍຈະແມ່ນບ່ອນມັນໂຮມກັນແລ້ວ. ລະຫວ່າງຫ້ວຍສອງສາຍນີ້ມາໂຮມກັນ ແຕ່ວ່າວັນນີ້ນີ້ ຫ້ວຍເບື້ອງນີ້ກະນ້ຳໃສຄືກັນ ບໍ່ໄດ້ຂຸ່ນຄືເຮົາມາຊິດເບັດຊຸດກ່ອນ. ຕອນນີ້ນີ້ຫ້ວຍເບື້ອງນີ້ກະໃສເໝືອນກັນ. ອັນນີ້ຄືສ່ວນຫຼາຍນີ້ເຂົາຈະພັກຜ່ອນເຮັດກິນແຖວນີ້ແຫຼະ ແຕ່ວ່າເຮົານີ້ຍັງຊິລົງລຸ່ມອີກ. ເຮົາລົງຈົນຮອດນີ້ກະຍັງບໍ່ທັນໄດ້ປາພໍໂຕສຳລັບຫ້ວຍໃຫຍ່ ບ່ອນມັນໂຮມກັນ ໄປເຖິງລົງລຸ່ມເລີຍ ເຮົາລົງນີ້ ເຮົາລອງໃສ່ຢູ່ນີ້ອີກ. ຖ້າວ່າມີນີ້ ມັນສວບກິນແລ້ວ ອັນນີ້ບໍ່ມີ. ຕາມເບິ່ງ ມີແຕ່ເຮົາຊິລົງລຸ່ມອີກ. ແຖວນີ້ນີ້ ປາແນວອື່ນນີ້ມີ ປາກັງນີ້ບໍ່ຄ່ອຍມີ. ປາແກ້ມແດງນີ້ມີຢູ່. ນ້ຳນີ້ໃສຄັກ. ບັນຍາກາດຕາມຫ້ວຍນີ້ຄັກຂະໜາດ. ໂອ້ຍ ວັງໂຕນີ້ນີ້ມີປາ ບາງຢ່າງນີ້ມັນສວບກິນ ເຫຍື່ອຫຼຸດ. ບັດເຮົາໃສ່ເຫຍື່ອໃໝ່ນີ້ ມັນບໍ່ສວບກິນແລ້ວ ຫຼືວ່າມັນຮູ້ແລ້ວບໍ່? ເສຍດາຍ ເສຍດາຍ ຫຼືວ່າມັນເຫັນເຮົາ ເວລາເຮົາດຶງຄັນເບັດ. ດຽວນີ້ມັນບໍ່ຍອມອອກເລີຍ. ແຕ່ເຮົາຊິລົງລຸ່ມແລ້ວກະໄປເຮັດກິນຢູ່ລຸ່ມເລີຍ. ນີ້ແຫຼະບ່ອນທີ່ເຮົາຈະພັກ. ນີ້ ເຂົາກະສ່ວນຫຼາຍມາພັກກິນເຂົ້າຢູ່ນີ້ແຫຼະ ຖ້າວ່າຜູ້ໃດອອກໄປຫາກິນຫ້ວຍໂຕນີ້ນີ້. ນີ້ ບ່ອນເຂົາດັງໄຟເກົ່າ ບາງທີເຂົາມານອນກໍມີ ເພາະວ່າມັນໄກແລ້ວ ແບບເຂົາຂີ້ຄ້ານຢາກເມືອ. ເຮົາຊິປະເຄື່ອງຢູ່ນີ້ ແລ້ວກະຊິລົງໄປຊິດເບັດຢູ່ລຸ່ມອີກ ແລ້ວຈຶ່ງຄ່ອຍມາເຮັດກິນ ເພາະວ່າຕອນນີ້ກໍເວລາ 11 ໂມງຫຍັງ. ຫ້ວຍໂຕນີ້ນີ້ ປາກັ້ງນີ້ແບບບໍ່ມັກຢູ່ຄືກັນ ຫ້ວຍໂຕນີ້ ເພາະວ່ານ້ຳນີ້ບໍ່ໄດ້ມີບ່ອນມັນອັ່ງຫຼາຍ ນ້ຳນີ້ໄຫຼໄປຕະຫຼອດ. ປາກັ້ງມັນມັກຢູ່ບ່ອນນ້ຳມັນອັ່ງດົນ ຈົນມັນມີໄຂ່ ຫຼືວ່າເຖົ້າ ມັນມັກ ຄືແຖວໜອງ ປາກັ້ງນີ້ມັນມັກຢູ່ ແຖວນີ້ນີ້ບໍ່ຄ່ອຍມີ. ນີ້ ວັງຢູ່ລຸ່ມໜ້າຈະມີຢູ່ປາກັ້ງ ກໍຊິລອງໄປໃສ່ຈັ່ງມັນ. ບໍ່ມີຄືກັນ. ເຮົາໝັ້ນໃຈຄິດວ່າວັງແນວນີ້ມັນມີ ສຸດທ້າຍບໍ່ມີ. ໂອ້ ມັນແຕ່ເຮົາຊິລົງອີກ. ໂອ້ ບໍ່ມີ ມີແຕ່ປາຈາດ. ມັນບໍ່ແມ່ນປາຈາດ ປາແກ້ມແດງ. ປາຈາດກະບໍ່ສວບກິນດອກ. ເຮົາໃສ່ເຫຍື່ອອັນນີ້ ຖ້າວ່າເຮົາເອົາໝາກໄມ້ ບາງທີມັນສວບກິນ. ຢູ່ລຸ່ມມັນມີຢູ່ ແຕ່ວ່າມັນຫຼຸດອີກ ມັນໄດ້ກິນແຕ່ເຫຍື່ອນະ. ເປັນຕ້ອງໄດ້ຫາເຫຍື່ອອີກແລ້ວບັດນີ້. ຈັກແນວໃດມັນຫຼຸດອີກ ຍອມຄືກັນ. ແຖວນີ້ກະຫາເຫຍື່ອກະຍາກ. ຕອນນີ້ນີ້ເຮົາໃສ່ລຽບຮ້ອຍ ມີແຕ່ເຮົາຈະໄປຊິດຕໍ່ອີກ. ວ່າມັນຍັງຊິກິນຫຼືບໍ່. ເອົ້າ ມັນບໍ່ຖືກ ຕົວນ້ອຍບໍ່ຈັກ. ເອົ້າ ກະປູ. ບາງຢ່າງນີ້ເຮົາເຫັນຄືກັນ ໂຕປາກັ້ງ ແຕ່ວ່າມັນເຫັນກະປູ ມັນເລີຍ ນີ້ ຈັບກະປູກ່ອນ. ໂອ້ ມີແຕ່ຊິເອົາກະປູນີ້ກ່ອນ ແລ້ວກໍໄປໃສ່ຕໍ່ອີກ. ເຮົາເລີ່ມໃສ່ຕໍ່ອີກ ຫຼັງຈາກເອົາກະປູອອກຈາກເບັດລຽບຮ້ອຍ. ໄດ້ແລ້ວ. ໂອ້ ສອງສາມເທື່ອນີ້ມັນຫຼຸດ ໂຕນີ້ບໍ່ໃຫຍ່ປານໃດ. ນີ້ ໂອ້ ມີແຕ່ເຮົາຊິແກະ ເຮົາແກະລຽບຮ້ອຍ ມີແຕ່ເຮົາຈະຍ່າງລົງອີກ. ໂອ້ ທຸກຄົນ ນີ້ ສາຍເບັດຂາດ ພີ່ນ້ອງເອີຍ. ນີ້ ບ່ອນນີ້ແຫຼະ ມັນຂາດເລີຍ. ປາກັງມັນອອກມາສວບກິນ ຂາດປຸດໂລດແຫຼະ. ໂອ້ ແນວນີ້ນີ້ບໍ່ໄດ້ແລ້ວ ມີແຕ່ຊິຍ່າງກັບຈັກໜ້ອຍ. ຕາຍແລ້ວ ເຂົາໄປກຶ່ງຫີນອອກ ບໍ່ເຫັນແລ້ວ. ເຮົາຊິເບັດນີ້ສອງເທື່ອແລ້ວ ສາຍເບັດຂາດ. ໂອ້ ມີແຕ່ຊິຫາເກັບຜັກກູດນີ້ແຫຼະ ແນວນີ້ນີ້ບໍ່ໄດ້ຫາຕໍ່. ສວຍໆ ຄິດວ່າຊິໄດ້ຫຼາຍແຫຼະ ເພາະວ່າລົງລຸ່ມນີ້ແຮ່ງມີອີກ ປາກັງ ນ້ຳໃສແນວນີ້. ໂຕໃຫຍ່ເລີຍ ອອກມາສວບກິນ ຂາດປຸດ. ຄິດວ່າອອກໃຊ້ຊີວິດຕາມຫ້ວຍນີ້ຊິໄດ້ປາຫຼາຍ ສຸດທ້າຍສາຍເບັດຂາດອີກ. ແມ່ນແຕ່ເຮົາຊິຍ່າງເມືອ ເມືອເຮັດກິນ ແລ້ວກະຈຶ່ງຍ່າງເມືອບ້ານເລີຍ. ຕອນນີ້ນີ້ເຮົາຮອດບ່ອນທີ່ເຮົາປະເຄື່ອງແລ້ວ ແມ່ນແຕ່ເຮົາຈະເລີ່ມຫາຟືນຫາໄຟແລ້ວ ມາດັງແຕ່ງກິນແລ້ວ ແລ້ວຈຶ່ງຄ່ອຍຍ່າງເມືອບ້ານ. ເຮົາລົງວັນນີ້ກະຖືວ່າແບບສວຍແຮງເນາະ ປາກະຍັງບໍ່ທັນໄດ້ ໄດ້ແຕ່ສີ່ໂຕ ຄິດວ່າຊິໄດ້ຫຼາຍ. ສຸດທ້າຍອັນສາຍເບັດຂາດກ່ອນ. ຕອນນີ້ກໍເວລາ 11 ໂມງປາຍແລ້ວ ເຮົາຈະເຮັດກິນກ່ອນ ແລ້ວຈຶ່ງຄ່ອຍຍ່າງເມືອບ້ານ. ເຮົາຫາຟືນກະສຳເລັດລຽບຮ້ອຍ ແຕ່ເຮົາຈະກຽມດັງເລີຍ ເອົາກະໄຟແລ້ວມາດັງເລີຍ. ເຮົາດັງໄຟລຽບຮ້ອຍ ແມ່ນແຕ່ເຮົາຈະເລີ່ມຕັດກະບັງ ກະບັງທີ່ເຂົາເຈົ້າຕັດໄວ້ຢູ່ຫ້ວຍນີ້ແຫຼະ ເຂົາປະ. ເອົາອີກ ເອົາມາໃສ່ນີ້ ປອງຕົວນີ້ແຫຼະ ຕົວນີ້ມັນແຕກແລ້ວ. ເຮົາເອົາແຕ່ປອງດຽວນີ້ແຫຼະ. ຜົນງານໄດ້ແຕ່ສີ່ໂຕ ກະປູໂຕໜຶ່ງນີ້ເຮົາຈະເຮັດກິນ ເຮັດກິນເບິດເລີຍ. ປານີ້ສີ່ໂຕ ເຮັດກິນເບິດເລີຍ. ກະປູ ແລ້ວກະຜັກ ຜັກນີ້ຈັກໜ້ອຍເຮົາຫາຕື່ມອີກ. ມີແຕ່ເຮົາຈະເລີ່ມເຊາະເລີຍ ເຊາະເກັດມັນອອກ. ເຮົາເຊາະເກັດມັນອອກລຽບຮ້ອຍ. ມີແຕ່ເຮົາຈະໃສ່ເລີຍ ແລະເຮົາຈະບໍ່ຕັດເປັນຕອນ ເພາະວ່າຈັ່ງໃດກະກິນຜູ້ດຽວ. ຜັກນີ້ເຮົາຈະໃສ່ນຳຫຼັງຈັກໜ້ອຍ ບັດເຮົາລາມໄວ້ລຽບຮ້ອຍຈຶ່ງໃສ່. ໂອ້ ໄຟຂອງເຮົາກະໃກ້ຊິດັບແລ້ວ. ນີ້ ຜັກເຮົາຈະໃສ່ເລີຍ. ຂອງກິນຂອງເຮົາກະສຸກລຽບຮ້ອຍ ມີແຕ່ເຮົາຈະໃສ່ ເພາະວ່າເກືອແປ້ງນົວນີ້ຍັງບໍ່ທັນໃສ່ ເຮົາຈະໃສ່ເກືອແປ້ງນົວກ່ອນ. ແຈ່ວ ໃສ່ເລີຍ. ແມ່ນີ້ເພິ່ນຕຳ. ຫຼັງຈາກເຮົາໃສ່ແລ້ວນີ້ ເຮົາຈະໄປລາມຕໍ່ອີກ. ຕອນນີ້ກະສຸກລຽບຮ້ອຍ ມີແຕ່ເຮົາຈະປົງ. ສຳລັບອາຫານທ່ຽງວັນນີ້ ປາກັງ ເນື້ອມັນຄ້າຍ ບໍ່ແມ່ນມັນຄ້າຍ ແຕ່ມັນຄືປາຄໍເລີຍ. ຄວາມແຊບກໍຄືກັນ. ມີແຕ່ເຮົາຈະກຽມລົງມືກິນເຂົ້າເລີຍ. ຕອນນີ້ກໍເວລາ 12 ໂມງແລ້ວ. ຕອນນີ້ນີ້ເຮົາຈັດພາເຂົ້າກະສຳເລັດລຽບຮ້ອຍ. ເອົາ ແຕ່ຈະລົງມືກິນເຂົ້າທ່ຽງ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ຕອນນີ້ກໍເວລາ 12 ໂມງ ແດດສ່ອງມາເລີຍ. ຮ້ອນແຮງ ຂໍອະນຸຍາດແກະເສື້ອ. ດົນແລ້ວບໍ່ໄດ້ກິນຂອງລົດຊາດແບບນີ້. ເນື້ອມັນຄັກດີເດ້. ຄັກ. ຍົກເລີຍ. ເນື້ອມັນຄັກອີ່ຫຼີ. ອາກາດມັນຮ້ອນແຮງ. ນ້ຳ ເອົາບ່ວງທຳມະຊາດນີ້ແຫຼະໃສ່. ສົດນ້ຳນີ້ມີແຮງ. ນ້ຳນີ້ເຮົາຖືມາແຕ່ບ້ານ. ຫຼັງຈາກເຮົາກິນເຂົ້າແລ້ວນີ້ ເຮົານັ່ງພັກຜ່ອນແລ້ວຈຶ່ງຄ່ອຍຍ່າງເມືອ. ເຮົາຍ່າງເມືອກະຍ່າງເມືອຕາມຫ້ວຍນີ້ແຫຼະ ເພາະວ່າເບັດນີ້ກະບໍ່ມີແລ້ວ. ໂອ້ ເຮົາລົງເທື່ອນີ້ນີ້ບໍ່ໄດ້ເອົາເມືອບ້ານ ມີແຕ່ມາກິນຊື່ໆ. ຖ້າວ່າເບັດບໍ່ເສຍນີ້ໜ້າຈະໄດ້ຢູ່ ເຖິງວ່າບໍ່ໄດ້ຫຼາຍກະປະມານສີ່ຫ້າໂຕນີ້ໜ້າຈະໄດ້. ເບັດເສຍກ່ອນ ສາຍມັນຂາດ. ໜ້າຈະແມ່ນກະປູນີ້ແຫຼະ ມັນຄີບຕອນກະປູຫັ້ນຖືກ ສາຍມັນໃກ້ຊິຂາດ ແຕ່ວ່າຍັງໜ້ອຍໜຶ່ງອີກ. ບັດເຮົາໃສ່ຕໍ່ອີກ ປາກັງມັນສວບ ກໍເລີຍຂາດເລີຍ. ຕອນນີ້ນີ້ເຮົາໄດ້ນັ່ງພັກຜ່ອນແລ້ວ ກໍເລີຍໄດ້ອອກຍ່າງເມືອແລ້ວບັດນີ້. ທາງເຮົາຄານຍ່າງໄປຕາມແຄມຫ້ວຍນີ້ ມີທາງລັດ ນີ້ບ່ອນລົງອີກ. ຖ້າເຮົາຂີ້ຄ້ານລົງນີ້ ເຮົາກໍຍ່າງໄປທາງນີ້ຂຶ້ນເທິງເລີຍ ກໍມີບ່ອນເຮົາລົງອີກຈັກໜ້ອຍ. ບັນຍາກາດຕາມຫ້ວຍນີ້ຄັກ ເວລາເຮົາຍ່າງໄປ ອາກາດກະເຢັນ. ຖ້າວ່າມີແຮ່ນ້ອຍນີ້ ກາງຄືນນີ້ຄັກຢູ່ ເຮົາໄປ ແຕ່ວ່າແບບ ຖ້າວ່າໄປກາງຄືນນີ້ມັນໄກ ບໍ່ມີທາງລົດ ເຂົາບໍ່ຄ່ອຍໄດ້ໄປຫາປານໃດ. ແລະ ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ເບົາຍູບນີ້ໄດ້ອອກໄປຫາກິນຕໍ່ໆໄປ. ບາຍບາຍ ເຈີກັນໃນຄລິບໜ້າ.